ອນນີ້ຂ້ອຍຢູ່ຄາເຟຄອມ ເປັນຄາເຟທີ່ມີປະຫວັດເລື່ອງຄວາມເຊື່ອຢູ່ອຸດອນ ປະເທດໄທ. ເຂດນີ້ຫັ້ນແມ່ນເຂົາເຈົ້າຈະເອີ້ນວ່າເຂດຄຸ້ມຄຳຊະໂນດ ເຊິ່ງເປັນເຂດທີ່ມີເລື່ອງລາວ ເລື່ອງສິ່ງลี้ລັບ ເລື່ອງຄວາມເຊື່ອຫຼາກຫຼາຍ ແລະ ບ່ອນນີ້ກໍເປັນອີກບ່ອນໜຶ່ງທີ່ມີເລື່ອງລາວກ່ຽວກັບພະຍານາກ ແລະ ກໍເລື່ອງลี้ລັບອີກຫຼາຍໆເລື່ອງ. ບ່ອນທີ່ຂ້ອຍຢູ່ນີ້ ໂຕນີ້ຈະເປັນຫົວຂອງຍັກ ແລະ ທາງໃນນີ້ສາມາດເຂົ້າໄປໄດ້. ດຽວຂ້ອຍຊິພາເຂົ້າໄປເບິ່ງ. ໂຕນີ້ຈະເປັນບໍລິເວນທາງໃນປາກຂອງຍັກທີ່ຂ້ອຍຖ່າຍໄປເມື່ອກີ້ ຢູ່ບໍລິເວນຝານີ້. ໂຕນີ້ກໍຊິເປັນຮູບປັ້ນນ້ອຍໆຂອງຍັກທີ່ເຂົາເຈົ້າເຮັດໃສ່ນີ້ ກໍເປັນຄ້າຍໆຖ້ຳແບບນີ້ອອກມາເລີຍ. ແລ້ວກໍມາຮອດນີ້ກໍຈະມີສຸດຢູ່ບ່ອນທ້າວເວດສຸວັນ. ທ້າວເວດສຸວັນນີ້ຈະມີຄວາມສູງ 12 ແມັດ. ໂຕນີ້ຈະເປັນບໍລິເວນທາງຍ່າງເຂົ້າໄປປາສາດ ປາສາດຄອມ ແລ້ວກະຊິມີເປັນປະຕູຢູ່ນີ້. ເສົາໂຕນີ້ຄຸ້ນໆບໍ່? ເຮົາຈະມັກເຫັນຢູ່ວັດພູຈຳປາສັກ ຈະມີເສົາແບບນີ້ ທີ່ມີລັກສະນະແບບນີ້ ແລະ ຢູ່ນີ້ກະມີຄືກັນ. ເປັນຮ່ອງຮອຍທີ່ມີຄວາມເກົ່າແກ່ທາງດ້ານວັດທະນະທຳທີ່ຫຼົງເຫຼືອຢູ່ ແລ້ວເຂົາເຈົ້າມາຈັດສັນເພີ່ມເຕີມໃຫ້ມັນເປັນບ່ອນທ່ອງທ່ຽວທາງດ້ານວັດທະນະທຳທີ່ມີມາແຕ່ອະດີດ. ຍ່າງມາຮອດນີ້ກະຊິເປັນປາສາດທີ່ເອີ້ນກັນວ່າເປັນປາສາດຄອມ ເຊິ່ງກະບໍ່ແມ່ນປາສາດໃຫຍ່ດອກ ໜ້າຈະເປັນພຽງແຕ່ມາຕົບແຕ່ງເພີ່ມເຕີມ. ໂຕນີ້ຈະເປັນບໍລິເວນທາງໃນຂອງປາສາດ ກະຈະມີແຕ່ສ່ຳນີ້ແຫຼະ ບໍ່ໄດ້ເປັນຫ້ອງໃຫຍ່ ກະຈະມີແຕ່ປະມານນີ້ເລີຍ. ຢູ່ນີ້ແມ່ນຈະເປັນບໍລິເວນຄາເຟຂອງຄາເຟຄອມ ເປັນປາສາດຄອມພ້ອມ. ຖືວ່າເຂົາເຈົ້າຕົບແຕ່ງໄດ້ແບບສວຍງາມອີ່ຫຼີ.